ສວຍກວ່າຕອນຢູ່ນຳພໍ່ຕູ້ປືນແກັບເລີຍ. ເພິ່ນຄິດເສຍດາຍແລ້ວຕອນນີ້ ພໍ່ຕູ້ປືນແກັບລາວເສຍດາຍແລ້ວ. ເມຍເກົ່າເດ້ ເມຍຄົນທີສອງຂອງເພິ່ນແຫຼະນີ້ນະ ເມຍເກົ່າຄົນທີສອງ. ເລີກກັບນ້ອງຫວຍແລ້ວໄປເອົາກັບນ້ອງອ້ອຍເດ້. ບັດນີ້ກໍເລີກກັບນ້ອງອ້ອຍອີກ ຢູ່ຜູ້ດຽວ ຢູ່ຜູ້ດຽວຕອນນີ້. ສະບາຍດີ ສະບາຍດີ. ວິດີໂອນີ້ຈະໄປເບິ່ງບ່ອນເພິ່ນໃສ່ນ້ຳໃສ່ໃນ ພີ່ນ້ອງເອີຍ. ໂອ້ ຂີ້ຕົມຫຼາຍເນາະ ທາງໄປນີ້. ພຸ້ນນະ ປ້າ ຝົນຕົກໜັກເດ້ມື້ນີ້ ມື້ຄືນນີ້ກໍເບິດຄືນ. ລາວເວົ້າຫຍັງ? ດຽວໄປໄວ້ ດຽວຝົນຕົກ. ອໍ ບໍ່ຕົກດອກ ມັນເບິດແລ້ວ ສະເພາະມື້ນີ້ນະ ເບິດແລ້ວມື້ນີ້ນະ ມີແຕ່ພຸ້ນ ບັດມື້ອື່ນມັນຊິຕົກໃໝ່ອີກ. ມື້ນີ້ມັນພໍແລ້ວຝົນນະ. ບ່າວລັດໂທຖາມພະຍາແຖນເມື່ອກີ້ນີ້ ໂທຖາມເທວະດາເມື່ອກີ້ນີ້. ຄ່ອຍໆໆ ເອົາ ສະບາຍດີ ສະຫວັດດີເດີ. ຕອນນີ້ນ້ອງຫວຍກຳລັງວ່າພາໄປເບິ່ງບ່ອນໃສ່ນ້ຳໃສ່ໃນຢູ່ໝູ່ບ້ານ ພີ່ນ້ອງເອີຍ ບ່ອນອາບນ້ຳອາບໃນ ບ່ອນໃໝ່ອີກເດ້. ບ່າວຫຍັງກັບ ບ່າວລັດຄົນເດີນທາງ. ຮະ? ບ່າວລັດຄົນເດີນທາງໃດ໋. ເອີ ຕາຍແລ້ວ ບໍ່ແມ່ນກາງທາງໃດ໋. ບ່າວລັດ ບ່າວລັດ. ໂອ້ ຫົວຍຸ່ມໆມາ ເພິ່ນນະຂັບລົດ. ຢຽບສະປີດ. ນີ້ຂ້ອຍໄປຫັ້ນ ລົດຂ້ອຍກິນເອງ. ອໍ ຢູ່ລຸ່ມມາເລີຍເນາະ. ຖືກປະບາດນີ້. ໂດຍ ບ່າວລັດ. ແມ່ນໆ ບ່າວລັດຄົນເດີນທາງ. ບ່າວລັດ ບ່າວລັດ ຂ້ອຍເຫັນໝົດແລ້ວ ເຂົາສຳພາດຫຍັງ ຂ້ອຍເຫັນໝົດ ຂ້ອຍມີໝົດເລີຍ. ເຫັນໝົດເນາະ. ເອີ ເຫັນໝົດ. ໂດຍ ເຫັນຮອດຜົວເກົ່າອັນນັ້ນພຸ້ນ ຜົວເກົ່າວ່າເອົາເມຍໃໝ່ກໍເຫັນເນາະ ເຫັນໝົດ. ພໍ່ຕູ້ປືນແກັບ. ຮູ້ຢູ່ບໍ່ທາງໄປ ຍັງບໍ່ເຄີຍໄປທາງນີ້. ອໍ ຍັງທັນໄດ້ໄປຈັກເທື່ອ. ອະດີດເກົ່າພໍ່ຕູ້ປືນແກັບ ພີ່ນ້ອງເອີຍ ສະຫຼະສະສວຍ ສວຍກວ່າຕອນຢູ່ນຳພໍ່ຕູ້ປືນແກັບເລີຍ. ເພິ່ນຄິດເສຍດາຍແລ້ວຕອນນີ້ ພໍ່ຕູ້ປືນແກັບລາວເສຍດາຍແລ້ວ. ເມຍເກົ່າເດ້ ເມຍຄົນທີສອງຂອງເພິ່ນແຫຼະນີ້ນະ ເມຍເກົ່າຄົນທີສອງ. ເລີກກັບນ້ອງຫວຍແລ້ວໄປເອົາກັບນ້ອງອ້ອຍເດ້. ບັດນີ້ກໍເລີກກັບນ້ອງອ້ອຍອີກ ຢູ່ຜູ້ດຽວ ຢູ່ຜູ້ດຽວຕອນນີ້. ຊົມແນ່ດອກ ພໍ່ຕູ້ ນີ້ແຫຼະ. ໂອ້ຍ ຝົນຕົກອີກ ມາອີກນັ້ນນະ ແມ່ນບໍ່? ບໍ່ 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 ມັນຕົກຢູ່ແຕ່ໄກໆ ບໍ່ຮອດງ່າຍດອກ. ໂອ້ ລາວໄປເມືອງພີນ ໄປປ່ຽນດອກແຄວເນາະ ສາວພູ. ເຮົາຕ້ອງຂຶ້ນພູຕົວນີ້ຕິ. ມັນໃສບໍ່? ນ້ຳໃສຢູ່ບໍ່? ຝົນຕົກນີ້ແມ່ເຖົ້າ. ໂອ້ ຄັກແລ້ວໃສ. ໄປລອງເບິ່ງ. ມັນມີປ່ານີ້ ພໍດີເລີຍນີ້. ຍາມແດດກໍມັນມີປ່ານີ້ ມັນເຢັນ. ເຮົາຂ້າມໄປພູນີ້ນະ ມັນມີທາງລອດປ່ານີ້ເນາະ. ຍາມເຫັດນີ້ຊົງຊິຫຼາຍ ຍາມເຫັດອອກແຖວນີ້ເນາະ. ເຫັດຫຍັງລະ? ເຫັດໄມ້ວິກ ເຫັດຫຍັງແຫຼະ. ກິນບໍ່? ເຫັດປວກ ກິນໄດ້ແຫຼະ. ເຫັດໄມ້ວິກເຈົ້າບໍ່ເຄີຍກິນບໍ່? ຊວນພໍ່ຕູ້ເພິ່ນແກັບມາ ເມື່ອກີ້ນີ້ກໍບໍ່ມາ. ຈະເຫັນລາວນອນ ເຫັນລາວນອນຢູ່. ໂອ້ ມີທາງລັດນີ້ອີກເນາະ ເຂົາເຈົ້າດຸດທາງກວ້າງເລີຍ. ຕັ້ງແຕ່ມານີ້ໄປລົງໄປອາບຢູ່ນາຫັ້ນບໍ່? ຢູ່ຫັ້ນແຫຼະ ຕ້ອງເທື່ອ. ອໍ ນີ້ເດ້ ນີ້ເດ້ ເຫັດໄມ້ວິກ. ກິນໄດ້ບໍ່? ບໍ່. ໄດ້ລະ ກິນໄດ້. ເລັບຂ້ອຍເອງບໍ່ຫັກ. ຕົ້ມຈືດໆ ເກັ່ງເລີຍເນາະ. ບໍ່ຫັກ ບໍ່ມີຫັກ. ເລັບຂ້ອຍເອງ ແມ່ນເລັບຕໍ່ເດ້. ນີ້ຕາ ນີ້ເຫັດເຮົາຊື້ແມ່ນບໍ່? ເຮົາຊື້ຢູ່ອັນນັ້ນນະ ເຂົາຂາຍ. ເບິ່ງ ເບິ່ງ ສັງເກດເບິ່ງກ່ອນ. ໂອ້ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ໂອ້ ມັນຄືຊື່ໆ. ນີ້ເຮືອນພໍ່ທອງຈັນມັນ. ອໍ ເຮືອນພໍ່ທອງຈັນວ່າຫັ້ນ ສອງຫຼັງນີ້ແມ່ນໝົດບໍ່? ຄືຊິແມ່ນຫຼັງໃຫຍ່ຫັ້ນເຮືອນລາວເນາະ. ມັນຊິອັນນັ້ນຊິ ມັນຊິ ນ້ອງຕາກໍຂາວ ຈະຄືຄົນຫວຽດເລີຍເຈົ້າກໍເນາະ ສະຕາຍຈະຄືຄົນຫວຽດເລີຍ. ແມ່ນບໍ່? ແມ່ນແຫຼະ ຄືຄົນຫວຽດນາມ. ໂອ້ ເຮືອນລາວຕັ້ງຢູ່ກາງປ່າຄັກເລີຍເນາະ. ງາມເນາະ. ງາມເລີຍ ງາມເລີຍ ຫຼັງບັກໃຫຍ່. ໂອ້ ເຂົາມີຫ້ອງນ້ຳເລີຍເດ້. ອັນນີ້ເປັນມຸມກອງກວ້າງ ລະຄືນ້ອຍ ແຕ່ເບິ່ງຕົວຈິງຫຼັງບັກໃຫຍ່ເນາະ. ຕັ້ງຢູ່ໂນ່ນພູນີ້ ໂອ້ ຄັກເນາະ. ບັດນີ້ບ່ອນຫັ້ນລາວບໍ່ເຮັດສວນ ປູກໝາກນັດໃສ່ ປູກສັບປະລົດ ເຕັມເລີຍ. ສະບາຍດີ ສະຫວັດດີອີກຄັ້ງໜຶ່ງນະ. ໄປເບິ່ງທ່ານ້ຳຂອງນ້ອງຫວຍກັບນ້ອງຕ້າ ຕ້າເນາະ ເຫັນແລ້ວເນາະ. ແມ່ນ ເພິ່ນໄປອາບ ເພິ່ນວ່າໃສນ້ຳຢູ່ຫັ້ນນະ ພີ່ນ້ອງເອີຍ. ຝົນຕົກກໍໃສ ແຕ່ບ່ອນລຸ່ມມັນທາງໄປບ້ານອັນນັ້ນ ຄັນຝົນຕົກແລ້ວຢາກຂຸ່ນ. ກັບຢູ່ພຸ້ນກໍໃສຄືກັນ ຢູ່ແຄມທົ່ງນາ ບ່ອນນ້ຳອອກຈາກປ່າບອນ. ຢູ່ນີ້ເຂົາໄດ້ຍິນພໍ່ຕູ້ວ່າ ຍາມເດືອນ 4 ເດືອນ 5 ກໍບໍ່ໄດ້ແຫ້ງແລ້ວນ້ຳຢູ່ນີ້ ແມ່ນບໍ່? ໄປນີ້ຫາກໍໄປຄັ້ງແລກ. ໂອ້ ຫັ້ນເດ້ທາງໄປບ້ານນັ້ນເນາະ ຢູ່ລຸ່ມໂລດ. ສະແດງຫ້ວຍອັນດຽວນີ້ ຫ້ວຍໂຕມັນຂ້າມໄປທາງຫັ້ນ ແລ້ວມັນຂຶ້ນໄປເທິງ ຫັ້ນເດ້ເນາະ. ມັນມີທາງໄປໝູ່ບ້ານຢູ່ໃນພຸ້ນອີກ ແລ້ວຫ້ວຍຕອນມັນລົງມານີ້ ຄືແມ່ນຈຸດນັ້ນ ໄປເບິ່ງເນາະ. ບ້ານແທ້ບໍ່ແມ່ນເດ້. ຮະ? ບໍ່ ຮະ? ທາງນີ້ ເອົາ ມັນມີທົ່ງນາເນາະ ບ່ອນຫັ້ນ. ໄນ ໄປທີ່ໄນ ເພື່ອທີ່ໄນ ມີນະ. ມັນມີ ໂອ້ ທາງຄົນລະທາງ. ຍັງທັນໄດ້ເຄີຍມາຈັກເທື່ອບໍ່? ສ່ວນຫຼາຍມີແຕ່ໄປອາບຢູ່ພຸ້ນເນາະ ບ່ອນນາຫັ້ນ. ທາງນີ້ມີແຕ່ພໍ່ຕູ້ບຸນແກັບ ສ່ວນຫຼາຍລາວມາ. ຂີ້ດິນອັນນີ້ຝົນຕົກແລ້ວມັນຕິດຂະໜາດເນາະ ຕິດເກີບເນາະ. ເບິ່ງສູງຂຶ້ນ ສູງຂຶ້ນເລີຍນີ້ນະ. ຂອງບໍ່ລັດເກີບໜາຂຶ້ນ ໜາຂຶ້ນ ລະຢຽບຕິດດິນອັນນີ້ນະ. ເຫັນຢູ່ໃນນີ້ ຢູ່ນີ້ກໍມີອີກ ຄິດວ່າເຫັດ ເປືອກບັກຕອງ ໂອ້ຍ. ໂອ້ ມີຫ້ວຍເນາະ ສວນລາວກວ້າງຄັກນະ ເຖົ້າທອງຈັນນີ້ 10 ເຮັກຕາສວນລາວ. ຖາມລາວ ລາວເວົ້າໃຫ້ຟັງເມື່ອຄືນນີ້ ສວນໄມ້ລາວນີ້. ບໍ່ ຖອດອອກ ຈະໃນຫົວສັກໂລນີ້ບໍ່ແຫ້ງນະ. ພໍ ໄດ້ເລື່ອງແລ້ວ ໂອເຄລະ. ໂດຍ ຂ້ອຍຊິອັດດອກ. ພໍ່ຕູ້ບຸນແກັບປະເສີຍ ປູ້ຍ ຍອມລະ ຍອມໃຈ. ຊິເປັນບໍ່ລັດ ບໍ່ລັດບໍ່ປະດອກ. ໂອ້ 2-3 ປີ 4 ປີແລ້ວໄດ໋ ເຫິງແລ້ວເດ້. ບ້ານນີ້ຂ້ອຍລະເຂົ້າມານະ ບ້ານນີ້ນະ ເຂົ້າມາກ່ອນໝູ່ນະ. ເຂົ້າກ່ອນໝູ່ເລີຍ. ແມ່ນ ຕັ້ງແຕ່ຍັງມີປ່າ ທາງເຂົ້າເປັນປ່າຢູ່ ເປັນປ່າຕຶບ. ດຽວນີ້ຫັ້ນແປດແລ້ວ ດຽວນີ້ຊ້ຳວ່າແປດແລ້ວ. ເພາະວ່າເອົາລົດໄປທາງນີ້ບໍ່ຕາ. ພໍແລ້ວ ບໍ່ແມ່ນແລ້ວ ຕານີ້ພາໄປອາບນ້ຳໝົດຕົວແລ້ວນີ້. ແມ່ນແລ້ວ ບ່ອນຫັ້ນແລ້ວເນາະ ບ່ອນອາບນ້ຳຫາ. ແມ່ນໆໆ. ໃຊ່ກໍວ່າເອົາລົດໄປກໍໄດ້ ບໍ່ແມ່ນ ເອົາລົດໄປກໍໄດ້ ເຂົາຈອດບ່ອນນັ້ນ. ລົດອັນຍັງເຂົາກ່ຽວໄປພຸ້ນ ຫຼືວ່າຈອດຢູ່ເທິງນີ້. ແມ່ນແລ້ວ ເຫັນຊົງເສື້ອນະ ເຫັນຊົງເສື້ອເຂົາເຈົ້າຢູ່ໃນຫັ້ນ ຄືຊິແມ່ນແລ້ວ ບ່ອນຫັ້ນແຫຼະ ຕາເບິ່ງ. ມືດແລ້ວ ບໍ່ເຄີຍໄປ ລຳບາກ. ຍັງໄດ້ຢູ່ ປະຕູອັດຕະໂນມືຄັກ. ຢ່າໄປເຈາະຄືຮູໄວ້ເດ້ ຮູມັນເປັນໄຟຟ້າ ມັນເປັນແສງ. ລະວັງເດີ ສັ້ນເນາະບ່ອນນີ້ເນາະ. ໂອ້ ທາງໄປອາບນ້ຳບໍ່ທຳມະດາ. ຖວນີ້ມັນບໍ່ມີທາກວະ ແຖວນີ້ເນາະ ຕົວທາກ. ເປີມຫັ້ນເດ້ ພາສາແຖວລາໂກເຂົາເຈົ້າວ່າເປີມ ຕົວທາກ ຕົວຄືປີງຫັ້ນເດ້ພີ່ນ້ອງ. ມັນມັກຢູ່ຕາມດິນນີ້ ຕົວນ້ອຍ ໆ ດູດເລືອດເດ້ຕົວນະ. ແມ່ນ. ໂອ້ ເຂົາເຮັດຮ່ອງລະບາຍອອກທາງຂ້າງນີ້ຄັກເລີຍ ທົ່ງນາເຂົາ ທັນໄດ້ດຳນາໃສ່ເນາະ ມີນ້ຳແລະດຳໄດ້ເລີຍຊ່ຳນີ້ ຄັນມີກ້ານີ້ພໍດີງາມເລີຍຊ່ວງນີ້ ເພື່ອຮອດເຮືອນນີ້ບໍ່ແຫ້ງນີ້ເນາະ ໄດ້ລ້າງຕີນໃໝ່ແລ້ວຮອດເຮືອນນີ້. ມື້ອື່ນຄັນລາວຢູ່ບ້ານ ເຮົາໄປຫຼິ້ນນຳນ້ອງໂຫຍ ອັນນ້ອງຜູ້ເນາະ ສວນນ້ອງຫັ້ນແຫຼະ ໄປຫຼິ້ນນຳລາວລະ ປາລັດຊິຊື້ເຂົ້າປຸ້ນເຂົ້າມາ ໄປຕຳຢູ່ເຮືອນລາວ. ແມ່ນ ລາວຢູ່ ອັນໄປ ເມືອໄປເມືອມາແລ້ວກາງເວັນນະ ເຂົາໄປປູກໄມ້ວິກບໍ່ມີ. ອໍ ລາວມັກໄປປູກໄມ້ວິກເນາະ ບາງເທື່ອ ບາງເທື່ອບໍ່ໄດ້ມາແລ້ວມັ້ງ ຢູ່ຄືເກົ່າ. ຜູ້ສາວວັດນີ້ມີແຕ່ຄົນຂະຫຍັນເນາະ ເຈົ້າກໍມາກໍບໍ່ໄດ້ຢູ່ເລີຍ ໄປດຳນາດຳຫຍັງເສີຍ. ໂອ້ ຕົ້ນໄມ້ດູ່ ຕົ້ນໄມ້ດູ່ຫຼາຍເນາະແຖວນີ້. ໂອ້ ເຫັນທີແລກຄິດວ່າທາງໄປໝູ່ບ້ານ ມັນຢູ່ໂຊນດຽວຊື່ ຫາກບໍ່ແມ່ນ ທາງມັນຢູ່ພຸ້ນອີກ ສະແດງວ່າທາງທາງພຸ້ນ. ແມ່ນນ້ຳນີ້ອະ ເຂົາເອົານ້ຳນີ້ນະ. ລາວວ່າໃສເດ້ ພໍ່ຕູ້ເພິ່ນແກັບລາວວ່າໃສ. ບໍ່ແມ່ນແລ້ວນີ້ ເຫັນບໍ່ ໄປບໍ່ຖືກ. ຢ່າແມ່ນເບື້ອງນັ້ນ ຕາເບິ່ງເນາະ ສົງໄສເບື້ອງນັ້ນແຫຼະ ແນວໃດກະ ແມ່ນຕາ ໄປບໍ່ຖືກ. ລາວເວົ້າໃສ ລາວເວົ້ານຳ ໄປເບິ່ງໄກໆເບິ່ງດູປະ ບາງເທື່ອມັນມີ ສຸດແລ້ວບໍ່? ຫາກເຫັນເຂົາເຈົ້າອາບຢູ່ ຢູ່ນີ້ກະເນາະ. ແບບນີ້ມັນກໍບໍ່ເປັນຕາອາບແລ້ວເນາະ ຂຸດຕຸ້ຍໆຢູ່. ຢ້ານແມ່ນຢູ່ພຸ້ນ ຢູ່ພຸ້ນນະ ຢ້ານແມ່ນທາງຕົວນັ້ນນະ. ໄປທາງໃດ? ບໍ່ແມ່ນມັນມີທາງລັດໄປບໍ່ນີ້ນະ? ລັດໄປນີ້ຈັກວ່າໄດ້ ແຕ່ວ່າທາງເມື່ອກີ້ຫັ້ນຍັງໄປຊື່ເລີຍເນາະ ຊື່ລົງໄປພຸ້ນເລີຍຫັ້ນແຫຼະທາງ. ອັນນີ້ມັນກະໜອງສະຫົວໜ້າເຂົາ ມັນກະຂຸດຕຸ້ຍໆຢູ່. ບ່ອນຫັ້ນກິນກໍໄດ້ລາວວ່າ ຕູ້ເພິ່ນແກັບລາວວ່າກິນກໍໄດ້ບ່ອນຫັ້ນນະ ບ່ອນທີ່ລາວມາອາບມາໃສ່ຢູ່ນະ. ໂອ້ ນາທີ ຍັງແມ່ນຕົວນັ້ນ. ໄປເບິ່ງບໍ່? ໄປທາງໃດ? ໄປທາງນີ້ຢ້ານມັນຮົກບໍ່ ຫຼືຈັ່ງໃດ ຫຼືວ່າລັດນີ້ບໍ່? ລັດໄປເລີຍບໍ່? ລັດນີ້ຊື່ ຄັນລັດນີ້. ເອີ ໄປໃຫ້ເຍື່ອງກ່ອນ ພໍແລ້ວ ພໍຊິ ມັນຍັງແຈ້ງຢູ່ໃດ໋. ແຈ້ງຢູ່. ນີ້ອາບນ້ຳຢູ່ນີ້. ອາບນີ້ກໍໄດ້ ຄັນຢາກອາບ. ຂຸ່ນກໍບໍ່ຂຸ່ນປານໃດນີ້. ອາບ ອາບບໍ່ໄດ້. ອາບບໍ່? ໄປເບິ່ງຕົວພຸ້ນກ່ອນກໍໄດ້ ຂ້ອຍວ່າ ເພື່ອຄວາມໝັ້ນໃຈ. ນ້ຳແບບນີ້ກໍມັນແດງໂພດຕິ ອີ່ຕົນຜິວຂາວໆ ມາເຈີນ້ຳແດງ. ພາໄປນີ້ແຫຼະ. ຮົກຄັກບໍ່? ອ້າວ ຈະໄປກ່ອນ ພໍແລ້ວ. ເບິ່ງ ໂອ້ ເອົາໄປເອົາມາ ບ່າວລັດນີ້ເປັນຄົນນຳທາງເນາະ. ລັດໄປຫັ້ນ. ພານ້ອງໂຫຍໄປຫາບ່ອນອາບນ້ຳບາດນີ້ພີ່ນ້ອງ ເພິ່ນກໍໄປອອກຈາກບ້ານປີປາຍ ກັບມາແລ້ວມັນແປນເບິດທີ່ ບາດນີ້ເຂົາເຈົ້າປູກໄມ້ໃສ່ ເລີຍຫຼົງທິດຫຼົງທາງໄປບ່ອນອາບນ້ຳ. ເບິ່ງທາງມັນນີ້. ດ້ທາງ ນັ້ນເດ້ທາງ ເຫັນບໍ່? ເອີ ມີທາງຢູ່ ຢູ່ນີ້. ນີ້ອອກນີ້ ນີ້ລົງຕົວນີ້ ນີ້ລົງ ນີ້ມີທາງລົງ. ຮະ ຄ່ອຍລົງມາ. ເກືອບບໍ່ອັນ ພາໄປບຸທາງອັນປ່າ. ແມ່ນບໍ່? ແມ່ນ. ໂອ້ ກາລາວງາມເລີຍເນາະ ການາລາວງາມແລ້ວຢູ່ບ່ອນນີ້. ປາໂທ້ ຂຽວກຸບກາ. ໄປຫາວົດບ່ອນອາບນ້ຳ. ຈະບໍ່ເມື່ອຍນະ? ບໍ່ ໃສບັດນີ້ ທາງອອກ ບໍ່ມີລະ ຂຶ້ນ ບໍ່ມີບ່ອນເປີດເລີຍນີ້ເນາະ ມັນບໍ່ມີບ່ອນເປີດ ມີແຕ່ປີນເລີຍ. ໂອ້ ຖະໜັດເນາະ. ໂອ້ ຢູ່ທາງຕົວນີ້ບາງເທື່ອເນາະ. ລອດບ່ອນ ລົມຢູ່ບໍ່? ບໍ່ລົມເນາະ ຫ່າງເຈົ້າ. ຕົວນັ້ນບໍ່ສູງກວ່າບໍ່? ປີນເລີຍບໍ່ໄດ້ບໍ່? ນີ້ນະ ຈະມາປີນໝ່ອງນີ້ ນີ້ນ້ອງໂຮຍ ນີ້ບ່ອນນີ້ມັນຕ່ຳນີ້. ເອີ ນີ້ກໍໄດ້ ຢູ່ຫັ້ນກໍໄດ້ບໍ່? ຈັດໄປ ເບິ່ງເດີ ມັນຫັກເດີ. ບໍ່ເຫັນນ້ຳ ຄືຊິແມ່ນທາງນີ້ແຫຼະ ລະວ່າຂີ່ລົດຈັກໄປກໍໄດ້ຫັ້ນ. ໂອ້ ມັນກໍບົກເປັນແລ້ວເນາະ ດົນ. ໄປເບິ່ງອີວິດບ່ອນໂນ້ນ ຕອນນີ້ບໍ່ເຫັນ ແລ້ວກໍ ບໍ່ເມື່ອຍອາບນ້ຳຢູ່ ບໍ່ເຫັນກໍມີແຕ່ໄປອາບບ່ອນທົ່ງນາຫັ້ນແຫຼະ ເທົ່ານັ້ນແຫຼະ. ນີ້ແຫຼະ ມີລົດ ມີລົດໄຟ. ຄັນຝົນບໍ່ຕົກນີ້ ຂີ່ລົດຈັກມານີ້ໂອເຄເລີຍນີ້ ທາງນີ້. ໄປກ່ອນ ໄປກ່ອນວະ. ສຽງນ້ອງໂຮຍຖອນຫາຍໃຈວາບໆ ບໍ່. ມາເອົາຄືທີ່ຍັນເປົ່າ ເອີ ນີ້ໄປສ່ອງເບິ່ງຢູ່ບ່ອນນີ້ກ່ອນນີ້ ຄັນບໍ່ເຫັນບ່ອນນີ້ຈັ່ງຄ່ອຍກັບ. ຄົນພື້ນທີ່ບໍ່ຮູ້ບ່ອນ ບໍ່ຮູ້ເນາະ ຫຼົງເນາະ. ຕະກີ້ມີແຕ່ປ່າ ຂ້ອຍສົງໄສຢູ່ບ່ອນນີ້ ຕະກີ້ມີແຕ່ປ່າເດ້ແຖວນີ້ເນາະ. ບັດນີ້ເປັນແປນມາແລ້ວ ມັນເປັນສວນອັນນັ້ນ ສວນມັນຕົ້ນ ຫຼືວ່າມັນສຳປະຫຼັງຫັ້ນລະພີ່ນ້ອງເອີຍ. ສອງຟາກຂ້າງທາງນີ້ ປາດ ຢູ່ພຸ້ນໄມ້ວິກ ໄມ້ວິກ ໄມ້ຢູຄາຢູ່ພຸ້ນ. ໂອ້ຍ ຍັງແມ່ນຢູ່ເດີບ່ອນຫັ້ນນະ. ນີ້ຈັກແມ່ນຂອງໃຜນີ້ປະ? ຮະ? ນີ້ຂອງ ຈັກ ຈັກແມ່ນຂອງໃຜເນາະ. ແລ້ວໃນອັນຂາຍ ວິດີໂອນີ້ສິ້ນສຸດພຽງສ່ຳນີ້. ຕິດຕາມເສັ້ນທາງການເດີນທາງຂອງບ່າວລັດໄດ້ໃນຄລິບຖັດໄປເດີພີ່ນ້ອງ.